ຈະເລີ່ມສຳຫຼວດອອກແບບບູລະນະເສັ້ນທາງ 13 ໃຕ້ ແຕ່ທ່າແຂກຫາເຊບັ້ງໄຟ. ໃນວັນທີ 4 ພະຈິກຜ່ານມານີ້, ຢູ່ແຂວງຄຳມ່ວນ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຳຫຼວດອອກແບບເພື່ອຟື້ນຟູ ແລະ ບູລະນະທາງຫຼວງແຫ່ງຊາດເລກທີ 13 ໃຕ້, ເລີ່ມແຕ່ກິໂລແມັດ 346 ຫາກິໂລແມັດ 384 ເມືອງທ່າແຂກ ແຂວງຄຳມ່ວນ ຫາເມືອງເຊບັ້ງໄຟ ເຂດແດນແຂວງສະຫວັນນະເຂດ, ລວງຍາວ 38 ກິໂລແມັດ, ໃນຮູບແບບປະສົມປະສານລະຫວ່າງ ທ່ານ ສຸທັດ ສຸມາລີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ກັບບໍລິສັດໄຊເສດຖາກໍ່ສ້າງຈຳກັດຜູ້ດຽວ, ກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ແລະ ບໍລິສັດຄູນຄຳອຸດສາຫະກຳຈຳກັດ. ພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ ອະນຸຍາດໃຫ້ບໍລິສັດໄຊເສດຖາກໍ່ສ້າງຈຳກັດຜູ້ດຽວ, ກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ແລະ ບໍລິສັດຄູນຄຳອຸດສາຫະກຳຈຳກັດ ເຮັດການປະເມີນມູນຄ່າ ແລະ ຜົນປະໂຫຍດທີ່ຈະໄດ້ຮັບ, ໂດຍມີການອອກແບບເຕັກນິກດ້ານວິສະວະກຳ ສຳລັບການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 13 ໃຕ້ ໃຫ້ຮັບນ້ຳໜັກໄດ້ 11 ໂຕນຕໍ່ເຜົາ, ເຊິ່ງມີໄລຍະຟື້ນຟູ 3 ປີ ແລະ ບູລະນະຮັກສາ 7 ປີ. ບົນພື້ນຖານການເຫັນດີເປັນເອກະພາບສອງຝ່າຍ, ມີຈຸດປະສົງຮ່ວມກັນໃນການຕົກລົງບາງບັນຫາ ແລະ ເນື້ອໃນໃນການພັດທະນາໂຄງການ, ພ້ອມທັງການກຳນົດພັນທະຂອງແຕ່ລະຝ່າຍ ເພື່ອດຳເນີນການຈັດຕັ້ງປະຕິບັດແຕ່ລະໜ້າວຽກຂອງໂຄງການດັ່ງກ່າວໃຫ້ມີຜົນສຳເລັດ. ບົດບັນທຶກສະບັບນີ້ຈະມີຜົນນຳໃຊ້ໄດ້ໃນໄລຍະເວລາ 6 ເດືອນ, ນັບແຕ່ມື້ລົງລາຍເຊັນ ແລະ ສາມາດຕໍ່ອາຍຸໄດ້ບໍ່ເກີນ 3 ເດືອນ. ທ່ານ ຫົວ ແສງອະລຸນ ໃນນາມປະທານກຸ່ມບໍລິສັດຕັງຈະເລີນກໍ່ສ້າງຈຳກັດຜູ້ດຽວ ແລະ ຕາງໜ້າໃຫ້ບໍລິສັດໄຊເສດຖາກໍ່ສ້າງ ແລະ ບໍລິສັດຄູນຄຳອຸດສາຫະກຳ ໄດ້ກ່າວວ່າ, ການເຊັນບົດບັນທຶກໃນຄັ້ງນີ້ ບໍ່ພຽງແຕ່ເປັນການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານແຫ່ງ ສປປ ລາວ, ແຕ່ຍັງເປັນການປະກອບສ່ວນໂດຍກົງຕໍ່ວຽກງານໂຍທາທິການ ແລະ ຂົນສົ່ງ ໃຫ້ບັນລຸຕາມເປົ້າໝາຍ, ໂດຍສະເພາະການກໍ່ສ້າງ ແລະ ສ້ອມແປງຟື້ນຟູເສັ້ນທາງທີ່ເປ່ເພ ໃຫ້ສາມາດກັບມານຳໃຊ້ເປັນປົກກະຕິ. ທັງສາມບໍລິສັດລ້ວນແຕ່ເປັນບໍລິສັດທີ່ມີປະສົບການສູງໃນການເຮັດວຽກງານການສຳຫຼວດ, ວຽກອອກແບບ ແລະ ການກໍ່ສ້າງ, ມີຄວາມພ້ອມດ້ານບຸກຄະລາກອນທີ່ເປັນມືອາຊີບ, ມີພາຫະນະກົນຈັກ ແລະ ຖານະການເງິນທີ່ເຂັ້ມແຂງ, ປະສົບການຫຼາຍກວ່າ 20 ປີ, ເປັນຕົ້ນແມ່ນ ກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ເປັນບໍລິສັດກໍ່ສ້າງຂົວທາງຊັ້ນນຳຂອງປະເທດ ທີ່ມີປະສົບການໃນການກໍ່ສ້າງຫຼາຍໂຄງການເຊັ່ນ ເສັ້ນທາງດົງໂດກຫາສີເກີດ ແລະ ເສັ້ນທາງດົງໂດກຫາໂຮງກາຍະສິນທີ່ນະຄອນຫຼວງວຽງຈັນ. ສ່ວນຢູ່ແຂວງຈຳປາສັກ ແມ່ນການກໍ່ສ້າງທາງເບຕົງສີ່ເລນ ແຕ່ທາງຫຼັກ 8 ເໜືອຫາຫຼັກ 8 ໃຕ້ ພ້ອມຂົວເຊໂດນ. ສຳລັບບໍລິສັດໄຊເສດຖາກໍ່ສ້າງ ຜ່ານມາເຄີຍເຮັດກໍ່ສ້າງເສັ້ນທາງປູຢາງເຂົ້າໂຄງການເຊເຊັດ, ເສັ້ນທາງເບຕົງທາງຮ່ອມ ເຂດບ້ານດົງໝ້ຽງ, ເຂດບ້ານສີສະຫວາດ ແລະ ເຂດບ້ານສີບຸນເຮືອງ ນະຄອນຫຼວງວຽງຈັນ. ໂຄງການເສັ້ນທາງປູຢາງຂອງໂຄງການພະລັງງານລົມເຊກອງ ຫຼື ມູນຊຸນ, ໂຄງການຂອງ ADB ເຊັ່ນ ໂຄງການກໍ່ສ້າງເສັ້ນທາງປູຢາງທຸກເສັ້ນໃນຕົວເມືອງນ້ອຍຂອງແຂວງສາລະວັນ ເປັນຕົ້ນ. ສ່ວນບໍລິສັດຄູນຄຳອຸດສາຫະກຳຈຳກັດ ກໍເປັນບໍລິສັດອຸດສາຫະກຳເຫຼັກ, ມີບໍ່ແຮ່ຫຼາຍແຫ່ງ, ເຊິ່ງທັງສາມບໍລິສັດຈະສາມາດປະກອບສ່ວນໃນການພັດທະນາວຽກງານພື້ນຖານໂຄງລ່າງຂອງປະເທດ ກໍຄືແຂວງຄຳມ່ວນ ຕາມນະໂຍບາຍຂອງລັດຖະບານໃຫ້ປາກົດຜົນເປັນຈິງ. ໃຫ້ກຽດເຂົ້າຮ່ວມພິທີເຊັນສັນຍາຄັ້ງນີ້ໂດຍມີທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.